ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກະຂຶ້ນມາດອຍເນາະ ມາເກັບພາບບັນຍາກາດຢູ່ໝູ່ບ້ານຈອມດອຍ ໃຫ້ເບິ່ງໃຫ້ຊົມໄປນຳກັນເນາະ. ຕອນນີ້ເປັນບັນຍາກາດຕອນສວຍ ແຕ່ວ່າຄ້າຍຄືກັບຕອນເຊົ້າ. ໝູ່ບ້ານນີ້ກະຕັ້ງຢູ່ຈອມດອຍສູງເນາະ, ເປັນໝູ່ບ້ານທີ່ຕັ້ງຢູ່ຈອມດອຍສູງແທ້ສູງວ່າ ມີນ້ຳໝອກປົກຄຸມຕະຫຼອດເວລາເລີຍ. ບັນຍາກາດໜາວເນາະ, ເຖິງວ່າຈະເປັນຕອນສວຍ ແຕ່ວ່າບັນຍາກາດໜາວ. ຢູ່ໃນເມືອງແດດອອກ ແຕ່ວ່າຂຶ້ນມາບ້ານນີ້ ຟ້າມືດ ນ້ຳໝອກປົກຄຸມເນາະ. ອັນນີ້ກະແມ່ນຊາວບ້ານເພິ່ນ ມື້ວ່າງວຽກວ່າງງານ ນັ່ງໃຈງອກເພິ່ນວ່ານະ ໃຈງອກໃຈເຫົ່າກັນເນາະ. ເດ້ນີ້ ນີ້ແມ່ນຜູ້ສາວເດ້ນີ້ສອງຄົນ. ຜູ້ສາວເດ້ ຜູ້ສາວເນາະ ຜູ້ສາວຕອນຜົວບໍ່ຢູ່ ມື້ນີ້ເພິ່ນວ່ານະ ມື້ນີ້ຜົວບໍ່ຢູ່ເປັນຜູ້ສາວກ່ອນ. ໂອ້ ນີ້ໆ ເສັ້ນງອກເສັ້ນໜຶ່ງນີ້ ດຶງອອກເດີ. ຢອກຊາວບ້ານເພິ່ນນະ. ກັບກ່ອນ. ເບິ່ງເຮືອນຢູ່ດອຍ ປາໂທ້ ເປັນເຮືອນແບບສະໄຕແບບດັ້ງເດີມເນາະ. ເຖິງວ່າຈະຢູ່ດອຍ ແຕ່ວ່າມີອາຊີບເດ້ ມີອາຊີບຫຼັກກະໄດ້ມາຈາກການເຮັດໄຮ່ເຮັດສວນເນາະ ປູກພືດລ້ຽງສັດເນາະ ໄດ້ເງິນຈາກການເຮັດໄຮ່ເຮັດສວນ ຈາກການກະເສດເນາະ ໄດ້ເງິນຫຼາຍເດີແຕ່ລະປີນະ ບໍ່ແມ່ນນ້ອຍໆເນາະ. ອີກຢ່າງເສັ້ນທາງລົດມາບ້ານນີ້ກະດີເນາະ ບໍ່ໄດ້ລຳບາກຄືທີ່ຜ່ານມາ. ໂອ້ ເຮືອນຢູ່ນີ້ຄັກຂະໜາດ ບັນຍາກາດຄືກັບເຮືອນໜັງໄທບູຮານເນາະ. ເຮືອນໃຫຍ່ກະນອນ ເຮືອນນ້ອຍກະເຮືອນຄົວກິນ. ດ້ານລຸ່ມຕາລ່າງກະເປັນບ່ອນໄວ້ຟືນ ແລ້ວກະບ່ອນຕູບນ້ອຍນີ້ ບ່ອນນີ້ກະແມ່ນບ່ອນຕີພ້າເນາະ. ໂອ້ ງາມໆ ບ້ານນີ້ນະ. ດຽວຈະພາຍ່າງທ່ຽວຊົມໄປນຳກັນ. ໃນນີ້ກະມີໄກນຳທ່ຽວຜູ້ໜຶ່ງ. ອັນນີ້ກະແມ່ນໄກນຳທ່ຽວເນາະ ຈ້າງຂະໜົມ ພາມາຍ່າງເລາະຊົມກາງບ້ານເນາະ. ເປັນໝູ່ບ້ານໜຶ່ງທີ່ຢູ່ຈອມດອຍ. ວ້າ ຂຶ້ນມາບ້ານນີ້ໜາວນະ ບັນຍາກາດນີ້. ງາມເນາະບ້ານນີ້ເນາະ. ຄຸ້ມຄ່າທີ່ໄດ້ເດີນທາງມາຮອດມາເຖິງ. ຢູ່ຈອມພູຈອມຜາ ເບິ່ງຢູ່ຈອມພູພຸ້ນນັ້ນນີ້ ຈອມພູດ້ານເທິງພຸ້ນເປັນນ້ຳໝອກປົກຄຸມໄຫຼມາຕະຫຼອດເນາະ ນ້ຳໝອກນີ້ ມາແບບບໍ່ຂາດສາຍນະ. ໜາວເດ້. ໃຜທີ່ຈະມາທາງເໜືອຂອງລາວນີ້ ຝາກເຖິງນັກທ່ອງທ່ຽວ ຫຼືວ່າຢູທູບເບີເນາະ ຈະມາຖ່າຍຄອນເທັນຢູ່ທາງພາກເໜືອປະເທດລາວນີ້ ແນະນຳໃຫ້ເອົາເສື້ອກັນໜາວມາເນາະ. ບໍ່ຄືຢູ່ວຽງເດ້ ວຽງຈັນນີ້ຮ້ອນຕະຫຼອດເດ້ ຢູ່ວຽງນີ້. ແຕ່ວ່າມາທາງອຸດົມໄຊ ທາງຜົ້ງສາລີນີ້ ຕຽມໄວ້ເດີເສື້ອກັນໜາວນະ ອາກາດຈະໜາວກວ່າແຂວງອື່ນເນາະ. ແລ້ວກະມີໝູ່ບ້ານຈອມດອຍຫຼາຍເນາະ. ບ່ອນນັ້ນກະເປັນບ່ອນນ້ຳກອກອາບນ້ຳ ຂຶ້ນໄປຕື່ມກະມີບ້ານຄົນ ໄປອີກຈຸດໜຶ່ງກະມີບ້ານຄົນເນາະ ຫຼາຍຈຸດຫຼາຍບ່ອນ. ຕອນນີ້ກະຂຶ້ນມາກາງບ້ານເນາະ ຝົນຕົກບາດນີ້. ຍ່າງກາງບ້ານຈົນວ່າມື່ນເນາະ ຂະໜາດຍ່າງລ້າໆຍັງມື່ນ ລົດມານີ້ເກືອບບໍ່ໄດ້ແລ້ວ ລົ້ມແລ້ວ ລົດຈັກມານີ້. ໂອ້ ດຽວໄປເບິ່ງບ່ອນຕັກນ້ຳກ່ອນ. ອັນນີ້ກະແມ່ນບ່ອນຕັກນ້ຳເນາະ ມີເປັນຈຸດເປັນບ່ອນ ຖ້າເວົ້າເປັນພາສາກະມຸວ່າແມ່ນບ່ອນອອກອົມ ອອກອົມແປວ່າຕັກນ້ຳເນາະ. ໂອ້ ໃສ່ໄມ້ຄານແບບນີ້ຫາບໄປເນາະ. ລອງເບິ່ງບາດນີ້. ໂອ້ ເບິ່ງຄືວ່າງ່າຍເດ້ ແຕ່ວ່າຄົນເຮັດບໍ່ເປັນນີ້ຍາກເດ້. ໂອ້ ໂອ້ ຂະໜາດຍ່າງລ້າໆຍັງຊິລົ້ມແລ້ວນີ້. ໃຫ້ເພິ່ນຫາບນ້ຳຍ່າງຄືວ່າສະບາຍໄວ້. ເພິ່ນລຶ້ງເຄີຍເນາະ ເພາະວ່າບ້ານເພິ່ນຢູ່ນີ້ ເຮືອນຢູ່ນີ້ ຕັກທຸກມື້ທຸກມື້ກະລຶ້ງເນາະ. ຝົນເຊົາຕົກແລ້ວບາດນີ້. ນີ້ກະເປັນວິຖີຊີວິດຂອງຊາວບ້ານເພິ່ນເນາະ. ຍ່າງລ້າໆກະຍັງມື່ນ ຢ້ານລົ້ມລະ. ໂອ້ ເຮືອນຫຼັງນີ້ຄັກຂະໜາດ ບັນຍາກາດເນາະ. ນັ່ງຢູ່ບົນຊານເຮືອນນີ້ ເບິ່ງຊົມວິວ. ດຽວຈະພາໄປເບິ່ງເນາະ ເພາະວ່າເຮືອນນີ້ ບັນຍາກາດດີເນາະ ນັ່ງຢູ່ແຄມທາງ ຕິດກັບແຄມທາງແບບນີ້ນະ. ນີ້ ຊົມວິວດ້ານນີ້ເລີຍເນາະ ວ້າ ຄັກຂະໜາດ. ພາມາທ່ຽວດອຍກັນຊ່ວງນີ້ນະ ຍັງບໍ່ມີເງິນໄປທ່ຽວໃນເມືອງ ມາເບິ່ງເຮືອນຊານບ້ານຊ່ອງຢູ່ດອຍນະ. ເປັນບັນຍາກາດຕອນສວຍ ແຕ່ວ່າຄືຕອນເຊົ້າ. ບ່ອນນີ້ກໍເປັນບ່ອນຕູບເນາະ ຕູບກາງເຮືອນ ເປັນບ່ອນຊາວບ້ານເພິ່ນມັກມານັ່ງລວມຕົວກັນ ນັ່ງຫຼິ້ນຢູ່ນີ້ເນາະ. ເວົ້າເປັນພາສາໃນເມືອງເອີ້ນວ່າຕູບສາທາລະນະເນາະ. ຊາວບ້ານນີ້ຫຼາຍຄອບຄົວເພິ່ນມານັ່ງຫຼິ້ນເວລາວ່າງວຽກເນາະ. ໂອ້ຍ ນີ້ມື່ນນະ ບັດຄົນນ້ອຍອັນນີ້ຍ່າງຖືວ່າສະບາຍເນາະ. ປີກ່ອນເອົາລົດມາລົ້ມຢູ່ນີ້ເທື່ອໜຶ່ງ ມາຕອນຄ່ຳເນາະ ບໍ່ຮູ້ນະ. ໂອ້ ຕາຍ ຕາຍ ບໍ່ທັນຂັດຄວາມລົ້ມແລ້ວນີ້. ໂອ້ຍ ດຽວກ່ອນ ປາ ລົ້ມລະ ບໍ່ໄຫວ ບໍ່ໄຫວອັນນີ້ ບໍ່ທັນຂັດຄວາມລົ້ມລະ. ປາ ໂຕ ເບິ່ງ ເປື້ອນລະ. ປ້າ ລົ້ມຢູ່ນີ້ ເວົ້າບໍ່ທັນຂັດຄວາມ. ປີກາຍກໍຂີ່ລົດຈັກມາລົ້ມຢູ່ນີ້ເທື່ອໜຶ່ງແລ້ວ ປີນີ້ຫາກະເວົ້າບໍ່ກີ້ນີ້ ລົ້ມບຶ້ງເລີຍ ຍັງແຂນແຕ່ຫົວບໍ່ທັບພື້ນນະ. ໂອ້ ເບິ່ງ ເບິ່ງ ຈັບໃຫ້ໄດ້ ເບິ່ງ ຊົງເສື້ອ ລົ້ມບໍ່ກີ້. ເປື້ອນ ເປື້ອນຫຼາຍບໍ່? ຍ່າງໄປບ່ອນເກົ່າກໍໄດ້ ບໍ່ຄ່ອຍຍ່າງໄປ. ຍັງແຂນຫົວບໍ່ທັບພື້ນນະ ໂຕນີ້ຟາດອັນລົງພື້ນໜ້ອຍໜຶ່ງເມື່ອກີ້ນະ ແຕ່ວ່າຍັງດີທີ່ວ່າໃສ່ໝວກກັນນັອກ. ບັດໝໍນ້ອຍນີ້ຍ່າງບໍ່ລົ້ມ ໝໍນ້ອຍນີ້ສະບາຍເນາະ ຍ່າງໄປເນາະ. ໂອ້ ລົດອີແຕນ ຂັບອີແຕນໄປດີບໍ່ເນາະ ຂັບອີແຕນໄປຖ່າຍຄລິບນີ້ ບໍ່ຢ້ານລົ້ມເລີຍ. ເມື່ອກີ້ກໍໄປຊື້ຂະໜົມໃຫ້ພໍ່ນ້ອຍເນາະ ເບິ່ງ ເບິ່ງ ເບິ່ງນຳເດີ້. ນີ້ ຊື້ຂະໜົມສອງຖົງ ແລ້ວກໍເງິນໃຫ້ 1000 ກີບ ຈ້າງເພິ່ນໄປເລາະຖ່າຍຄລິບເນາະ ເປັນໄກນຳທ່ຽວ. ປ້າ ມື່ນນະ ເວົ້າບໍ່ທັນຂັດຄວາມ ຫາກະເວົ້າບຶດດຽວລົ້ມບຶ້ງເລີຍເມື່ອກີ້ນະ. ຍັງດີແຕ່ວ່າບໍ່ມີຜູ້ສາວເຫັນ. ໂອ້ ເຈັບແຂນໜ້ອຍໜຶ່ງ ແຂນລົ້ມທັບເນາະ. ເບິ່ງຊົງເສື້ອເປື້ອນມາເລີຍ. ໂອ້ ຍັງດີໃສ່ໝວກກັນນັອກ ຖ້າວ່າບໍ່ໄດ້ໃສ່ໝວກກັນນັອກນີ້ຖືວ່າໜ້າຟາດລົງພື້ນເມື່ອກີ້ນີ້. ໜ້າຈະໃສ່ເຄື່ອງເຊບຕີ້ເນາະ ມາມື້ໜ້ານີ້. ດຽວຈະໄປຊື້ເກີບທີ່ວ່າມີດຸມ ມີດຸມຢູ່ພື້ນ ຄ້າຍຄືເກີບນັກເຕະບານຫັ້ນນະ ໃສ່ແບບນັ້ນເອົາເນາະ ເວລາຍ່າງຈຶ່ງບໍ່ຢ້ານລົ້ມ. ຄັນຂີ່ລົດນີ້ແຮ່ງລົ້ມ. ມີໂດຣນມາບິນ ປ້າ ເກັບພາບມຸມສູງນີ້ງາມຂະໜາດແຫຼະ. ເສຍດາຍບ່າວລັງບໍ່ມີນະ. ຖ່າຍຄລິບນີ້ກະໃຊ້ມືຖືເດ້ເນາະ ໃນການຖ່າຍ ເພາະວ່າບໍ່ມີເງິນຊື້ໂດຣນ.